ສະບາຍດີທຸກຄົນ ມື້ນີ້ກະ ຄລິບນີ້ກະບໍ່ໄດ້ເຂົ້າປ່ານະທຸກຄົນ ບໍ່ໄດ້ເຂົ້າປ່າດົນນະ ບ່າວປອງນີ້ກະ ເນື່ອງຈາກວ່າສຸຂະພາບບໍ່ໄດ້ເນາະທຸກຄົນເນາະ ຊ່ວງນີ້ເນາະ ໄປເຂົ້າປ່ານີ້ກະດົນເຕີບລະ. ມື້ນີ້ກະເຮົາກະຊິໄດ້ໄປຫາແນວຊຸມນຸມເນາະທຸກຄົນເນາະ ຫາແນວຊຸມນຸມ ຫາແນວກິນແນວຊຸມນຸມຫຼິ້ນເນາະ. ບໍ່ໄດ້ເຂົ້າປ່ານີ້ກະດົນນະ ເປັນທິດປາຍເນາະທຸກຄົນເນາະ. ນີ້ກະເຮົາກະຊິໄປເຮັດເປັດ ແປງເປັດເນາະ ເຮັດຫຍັງເນາະ ໄປກັນເລີຍເນາະ. ເຮົາກະໄດ້ອອກມາ ເຮົາຊິມາຊື້ເປັດນຳເຂົາເຈົ້າເນາະທຸກຄົນເນາະ. ຢາກສັ່ນໜ້ອຍໜຶ່ງເນາະທຸກຄົນເນາະ ບໍ່ມີຂາຕັ້ງກ້ອງເນາະ ໃສ່ກ້ອງໂທລະສັບຖ່າຍລະ ມັນຢາກສັ່ນໜ້ອຍໜຶ່ງ. ໂລເທົ່າໃດ? ໂລລະແສນ. ເອີ ໂລລະແສນເນາະ. ພໍດີລະຊັ້ນ ໜ້າຈະໄດ້ຢູ່ທຸກຄົນ ໂຕປະມານ 2 ໂລປາຍ 3 ໂລເນາະ. ຈັ່ງຫວະ ກິນນຳບໍ່ເປັນລາກະ. ໂອ້ ໝາກະຫຼາຍເນາະທຸກຄົນ. ເອົາເນາະ ຕອນນີ້ເຮົາກະກຳລັງຕິດເບິ່ງເນາະ ວ່າເປັດຊິໄດ້ຈັກໂລເນາະທຸກຄົນ. ທາງບ້ານບ່າວປອງນີ້ກະເປັດກະຂາຍໂລລະແສນເນາະ. ຕິດມາກິນ ຕິດຊິໂຮງຢານະ. ວ່າ ໂອ້ 4 ໂລນະ. ມາເບິ່ງມັນນະ. 3 ໂລ 5 ອັນນີ້ບໍ່ຮອດ. ສີ່ບໍ່ແມ່ນ ສີ່ອີ່ ສີ່ອີ່ ສີ່. ມຶງປະນີ້ມຶງນີ້ 3 ໂລ 5 ນີ້ ໜຶ່ງ ເອີ ສອງ ອັນນີ້ສາມ 3 ໂລ 5. 3 ໂລ 5 ນະ. ເອີ. ໃຊ່ ມັນລະ ມັນໄດ້ 4 ໂລ ມັນບໍ່ໄດ້ນ້ອຍໆໜຶ່ງ ໜຶ່ງໜັກກວ່ານີ້ ແມ່ນຊັ້ນບໍ່ ໝູນ້ອຍ. ນີ້ ແມວກອບ ມາເບິ່ງຊິງ. ເບິ່ງເອົາໃຈ ມື້ນັ້ນຍັງໄດ້ 4 ໂລນີ້ນະ. ເອົາທຸກຄົນ ຕອນນີ້ກະເປັດນີ້ກະໄດ້ 3 ໂລ 5 ເນາະທຸກຄົນເນາະ. ທຸກຄົນ ຕອນນີ້ກະມາຮອດອັນເຮືອນໝູ່ແລ້ວເນາະທຸກຄົນເນາະ. ຕອນນີ້ກະຊິໄດ້ເຮັດກິນ. ຄລິບນີ້ກະບໍ່ໄດ້ແມ່ນຄລິບເຂົ້າປ່າເດີທຸກຄົນເດີ. ຄລິບນີ້ກະຊິເປັນຄລິບອັນເຮັດແນວກິນເນາະ ຊຸມແຊວເນາະທຸກຄົນເນາະ. ສຸຂະພາບບ່າວປອງບໍ່ໄດ້ເດີທຸກຄົນເອີຍ ເຂົ້າປ່າໜ້າຈະອີກດົນເນາະທຸກຄົນເນາະ. ຕອນນີ້ກະກຳລັງຖ້າໝູ່ຄູ່ມາເນາະ ອີກສາມສີ່ຄົນເນາະ. ມາ ມາທຸກຄົນ ຕອນນີ້ກະເລືອດເຮົາກະກຳລັງຊິປະສົມໃສ່ເລືອດເນາະ. ເອີ ພໍດີລະ ເນາະ ຈອຍ ເຮົາຈະເອົາອັນ ໂອ້ຍ ນ້ຳປາຫ້າເນາະ ນ້ຳເຈັດທຸກຄົນ ນ້ຳນະ. ມາ ມືກ້ອງເຂົ້າມາ ຄືມືກ້ອງ ເອີ ສາມ ຕົວເລືອກ ສາມ. ສູດເປັດເຮົານີ້ ເຮົາຈະເຮັດຫ້າເຈັດເດີທຸກຄົນເດີ. ມື້ນີ້ຢູ່ກັບບ່າວປອງລະ ມື້ນີ້ໄດ້ຜ່ານເກົ້າລະ. ເຈັບບໍ່? ກາຍແລ້ວ ເຕະວ່າກັນເດ້. ມຸກເອີຍ. ກາຍແລ້ວ ເອົາຫ້າແມ່ນ້ຳປາ. ນ້ຳປາ ອັນນັ້ນແມ່ນເຈັດ ສູ ອັນນີ້ນະເຈັດ ແລ້ວຊິຊື້ເດີ. ເໜືອໜ້ອຍໜຶ່ງ. ເອີ ແມ່ນລະ ປາດເລີຍ. ແມ່ນບໍ່ວ່າພອງ? ແມ່ນແລ້ວ. ເອົາ ໄອ້ຫັ້ນຄືບໍ່ຊື້ນະ ຖ້ວຍຫັ້ນ. ໂອ້ຍ ຈ່າຍ. ທຸກຄົນ ຕອນນີ້ກະເລືອດຂອງເຮົາກະແລ້ວທຸກຄົນເອີຍ ເອົາປາດອອກມາກະໄດ້ລະ ໃສ່ສອງຈານເດີທຸກຄົນນະ. ອັນນີ້ກະເຮົາກະຊິໄດ້ໄປເຮັດປຸງເນາະທຸກຄົນນະ. ໄປທຸກຄົນ ໄປກັນເລີຍບັດນີ້. ທຸກຄົນ ຫຼັງຈາກທີ່ລໍຖ້າອັນຂົ້ວເປັດກະ ອັນນີ້ກະຈະເຮັດເຄື່ອງໃສ່ອົບໃສ່ຫຍັງເນາະທຸກຄົນເນາະ. ອັນນີ້ກະເນາະ ເຊຟກະ ມື້ນີ້ກະເປັນເຊຟຈ້າງມາແຕ່ອັນຄຸ້ມຫ້ວຍນ້ຳຢາງເນາະ. ອັນນີ້ກະເປັນຄຸ້ມຫ້ວຍນ້ຳຢາງເນາະ. ໂອ້ ຢາກມືດໜ້ອຍໜຶ່ງ. ເຊຟຈ້າງມາແຕ່ຄຸ້ມຫ້ວຍນ້ຳຢາງເນາະ. ອັນນີ້ກະເພິ່ນກະກຳລັງເຮັດ ສ່ວນບ່າວກີ້ກະກຽມເຮັດຂົ້ວໂຕນີ້ເນາະທຸກຄົນເນາະ. ເປັດນີ້ກະລະຫວ່າງຖ້ານ້ຳ. ເມນູມື້ນີ້ກະຊິເຮັດປີ້ງ ຫຼືວ່າເຮັດອົບ ເຮັດເລືອດດິບເນາະ ເລືອດແປງເນາະ. ທຸກຄົນ ມາເຂົ້າເລື່ອງກັນເລີຍ. ວັນນີ້ກະເຮົາກະຊິໄດ້ໄປຂົ້ວເດີທຸກຄົນ. ເຫັນໄດ້ເວີຍ ຈີນງາມອັນນີ້. ອັນນີ້ເຮົາຈະໃສ່ເລືອດເດີທຸກຄົນເດີ. ເຮົາຈະເຮັດໃສ່ອັນກ້ອຍເລືອດເນາະ ທາງລາວເອີ້ນວ່າອັນເລືອດແປງເດີທຸກຄົນເດີ. ມື້ນີ້ເຊຟຫຼາຍເດີທຸກຄົນເນາະ ເຊຟຫຼາຍເດີທຸກຄົນນະ ເຊຟນະ. ເປັດບໍ່ເຍີະ. ຕອນນີ້ກະທາງທີມງານກະກຳລັງອັນສຳແຫຼະເຮັດເປັນຕອນເປັນຕອນ ເຮັດໃສ່ເລືອດ. ສ່ວນນັ້ນເຮົາກະຊິເຮັດໃສ່ອັນບາດມືເນາະ. ໂອ້ ບໍ່ໄດ້ ບໍ່ໄດ້ທຸກຄົນເອີຍ ມີດນີ້ຂອງແທ້ເດີ. ນີ້ຈະເປັນເມນູອົບອັນນີ້ເນາະທຸກຄົນ. ອັນນີ້ກໍຈະເປັນປີ້ງເນາະ ເຊຟຂອງເຮົາ ປີ້ງກັບອົບເນາະ. ໂອ້ ຍອມນະ ເຊຟລະຊິລຸກະຊຸບຊຸບ. ເອົາ ທຸກຄົນ ຕອນນີ້ກະມາຮອດນີ້ກະ ບ່າວຟອງກະຊິໄດ້ພາກສຽງເດີທຸກຄົນເດີ. ອັນນີ້ກະຈະເປັນເມນູອັນເຮັດອົບເນາະທຸກຄົນ. ເມນູນີ້ຈະເຮັດອົບ ເຮັດອົບແລ້ວກະຊິເຮັດປີ້ງ ເມນູກ້ອຍ ເມນູປີ້ງເນາະ. ເນື່ອງຈາກວ່າໄດ້ພາກສຽງນີ້ກະ ເນື່ອງຈາກວ່າອັນ ມັນມີຄລິບທີ່ວ່າເຮົາຟັງເພງເນາະທຸກຄົນ ແລ້ວມັນຕິດເລື່ອງໜ້ອຍໜຶ່ງເນາະທຸກຄົນ. ເຮົາລະ ບ່າວຟອງລະກະເລີຍມາພາກສຽງໃຫ້ທຸກຄົນໄດ້ເບິ່ງເນາະ ພາກສຽງເອົາເນາະທຸກຄົນເນາະ. ເປັນແນວໃດກະຢ່າທຸກຄົນເນາະ ຄລິບນີ້ກະ ໂອ້ ຜິດພາດເນາະທຸກຄົນເນາະ ອັດຄລິບເນາະ ອຸດສ່າຕັ້ງໃຈອັດຄລິບ ແບບວ່າສຸດທ້າຍມາກະໄດ້ມາພາກສຽງເນາະທຸກຄົນ. ເມນູມື້ນີ້ກະຖືວ່າເປັນເຮັດເມນູກັບແກ້ມເນາະທຸກຄົນເນາະ ເຮັດເລືອດແປງກິນເນາະ. ສູດເລືອດແປງຂອງບ່າວຟອງເຮັດກະຈະເປັນເຮັດອັນ ຕອນປາດເລືອດກະຈະເຮັດແບບ 5-7 ຫຼືວ່າ 3-5 ເນາະ ແລ້ວກະຕອນເອົາ ເລືອດປະສົມໃສ່ອັນຊີ້ນນີ້ກະເຮັດ 1 ຕໍ່ 2 ເນາະທຸກຄົນເນາະ, 1 ສ່ວນ 2 ເນາະ. ຈະເປັນເລືອດໜຶ່ງບ່ວງກັບ ລະເຮົາໃສ່ນ້ຳອີກເປັນສອງເນາະທຸກຄົນ. ມາເຂົ້າເລື່ອງກັນເລີຍບາດນີ້ກະ ຕອນນີ້ກະບ່າວຟອງກະໄດ້ກຳລັງຊິເຮັດເລືອດເນາະທຸກຄົນເນາະ, ເລືອດແປງເນາະ. ໄປຕິດຕາມນຳກັນເນາະ ວ່າເຮົາເຮັດເລືອດນີ້ວ່າຊິກ້າມບໍ່ເນາະ. ສູດນີ້ນີ້ກ້າມເນາະທຸກຄົນເນາະ. ຖ້າວ່າຢາກໃຫ້ອັນສູດຄັກນີ້ກະ ບ່າວຟອງກະບໍ່ທັນໄດ້ເຮັດຖະໜັດເນາະທຸກຄົນເນາະ. ອັນນີ້ກະເຮັດສອງສາມເທື່ອເນາະທຸກຄົນເນາະ. ຖ້າໄປດູນຳກັນເນາະວ່າຊິເປັນຫຼືບໍ່ເນາະ. ໂອ້ ເສຍດາຍຄລິບນີ້ໄດ້ມາພາກສຽງທຸກຄົນ, ແຕ່ຄລິບຊິກະມັນກະຄັກຢູ່ທຸກຄົນ. ຕອນນີ້ກະບ່າວຟອງກະໄດ້ເຮັດຄົນໃຫ້ມັນເຂົ້າກັນລະອຽດ ແລ້ວເຮົາກະຊິໃສ່ເນາະທຸກຄົນ. ເຮົາໃສ່ໄປນຳຖ້ວຍນຳຈານນະເນາະ. ຄົນໃຫ້ມັນລະອຽດແລ້ວຈັ່ງໃສ່ເດີທຸກຄົນເດີ, ມັນຈັ່ງເຂົ້າ ມັນຈັ່ງກ້າມດີ. ເລືອດເປັດນີ້ເປັນງ່າຍເນາະທຸກຄົນ, ເລືອດເປັດນີ້ມັນເປັນງ່າຍທຸກຄົນ. ເລືອດເປັດນີ້ເຮັດມັນເປັນງ່າຍ, ມັນບໍ່ຄືເລືອດໂອ້ນ ເລືອດຫຍັງເນາະທຸກຄົນ, ເລືອດເປັດນີ້. ມາເຂົ້າເລື່ອງກັນເລີຍທຸກຄົນ. ບັດນີ້ກະເອົາ ກະໄດ້ຈານທີໜຶ່ງນີ້ກະເຮັດແລ້ວ ແລ້ວກະໄປໃສ່ຈານທີສອງອີກທຸກຄົນ. ຈານທີສອງກະເຮັດຄືກັນເນາະທຸກຄົນເນາະ, 1 ຕໍ່ 2 ເນາະທຸກຄົນ. ເລືອດໜຶ່ງ ແລ້ວກະນ້ຳໃສ່ອີກສອງເນາະ. ມື້ນີ້ກະຊຸມແຊວກັນເລັກນ້ອຍເນາະ, ບໍ່ໄດ້ເຂົ້າປ່າດົນເນາະ, ບ່າວຟອງກະບໍ່ໄດ້ເຂົ້າປ່າເນາະ. ສຸຂະພາບບ່າວຟອງນີ້ກະບໍ່ໄດ້ແລ້ວທຸກຄົນ, ເຂົ້າປ່າບໍ່ຢາກໄດ້ແລ້ວເນາະ. ໂອ້ຍ ເສຍຫຼາຍເນາະທຸກຄົນເນາະ, ເຂົ້າປ່າກະບໍ່ຢາກໄດ້ແລ້ວ, ຜິດພາດຢ່າງແຮງທຸກຄົນ. ສຸຂະພາບນີ້ກະບໍ່ປານໃດ, ບໍ່ອຳນວຍຄວາມສະດວກແລ້ວທຸກຄົນ. ມື້ນີ້ກະຊຸມແຊວກັນເລັກນ້ອຍເນາະ, ເນື່ອງຈາກວ່າບໍ່ໄດ້ເຂົ້າປ່າ ແລ້ວກະເປັນມື້ພັກຜ່ອນອີກ, ເຮົາກະໄດ້ເຮັດເມນູຊຸມແຊວກັນ ແລ້ວກະກິນກັນໄປຕາມພາສາເນາະທຸກຄົນເນາະ. ວິທີເຮັດເລືອດແປງຂອງບ່າວຟອງກະ ໂອ້ ງ່າຍໆທຸກຄົນ, ເອົາໄປເຮັດຕາມໂລດທຸກຄົນ. ເປັດ ຖ້າເປັດປະມານ 1 ໂລ 2 ໂລລະ ເຮັດນ້ຳປານີ້ສາມເນາະ, ນ້ຳເປົ່ານີ້ຫ້າ. ຖ້າວ່າເປັດໃຫຍ່ກະເຮັດໄປຕາມນ້ຳໜັກເປັດຫັ້ນນະທຸກຄົນ. ຜິດພາດຢ່າງແຮງເນາະທຸກຄົນເນາະ, ຄລິບນີ້ເນາະ ມັນຕິດເລື່ອງໜ້ອຍໜຶ່ງ ແລ້ວໄດ້ມາພາກສຽງເອົາເນາະທຸກຄົນ. ອຸດສ່າຕັ້ງຄລິບ ໂອ້ຍ ວ່າຊິຖ່າຍຄລິບໃຫ້ຄັກໆ ໃຫ້ທຸກຄົນໄດ້ເບິ່ງວ່າເຮັດຈັ່ງໃດ ເຮັດຈັ່ງໃດ. ໂອ້ຍ ຜິດພາດຢ່າງແຮງທຸກຄົນ. ບາດຈະຕື່ມອີກປະມານທິດໜຶ່ງສອງທິດ ເຮົາຊິໄດ້ເຂົ້າປ່າລົງເບິ່ງເນາະ, ເຂົ້າໄປຫາເລາະເບິ່ງ. ໂອ້ ເສຍດາຍເນາະທຸກຄົນ, ຍາມນີ້ຕົ້ນມະກໍນີ້ກະໝາກຫຼາຍທຸກຄົນ, ຕົ້ນມະກໍນີ້. ໂອ້ ຕົ້ນມະກໍນີ້ກະເຮົາກະເຫັນສອງສາມຕົ້ນ, ເສຍດາຍເຮົາບໍ່ໄດ້ໄປເຝົ້າເນາະ, ເຂົ້າປ່າບໍ່ທັນໄດ້ທຸກຄົນ. ໂອ້ ຜິດພາດນະ, ເນື່ອງຈາກວ່າເຮົາສຸຂະພາບກະບໍ່ໄດ້ແດ່ ແລ້ວກະເປັນມື້ພັກຜ່ອນ ອັນນີ້ເຮົາກະຊຸມນຸມກັນອີກເນາະ. ມາລົມເລື່ອງກັນເລີຍບັດນີ້ທຸກຄົນ. ເລືອດແປງນີ້ຈານທີສອງນີ້ ໂອ້ ກ້າມດີຂະໜາດທຸກຄົນ. ໂຕທຳອິດຫັ້ນມັນ ເຮົາໃສ່ນ້ຳໜ້ອຍເນາະ ມັນບໍ່ຢາກກ້າມ. ຖ້າເຮົາໃສ່ອັນ ບາງຄົນກະເຮັດໜຶ່ງສ່ວນໜຶ່ງ ຫຼືວ່າໜຶ່ງໜຶ່ງຫັ້ນນະທຸກຄົນ, ເລືອດໜຶ່ງ ນ້ຳກະໜຶ່ງເນາະ, ແຕ່ມັນຍັງເປັນຊາໜ້ອຍໜຶ່ງ. ຖ້າວ່າເຮັດໜຶ່ງສອງນີ້ ໂອ້ ສຸດຍອດເລີຍ. ເປັນຕາກິນບໍ່ທຸກຄົນ? ເລືອດແປງຂອງເຮົານີ້ ສຸດຍອດເດ້ທຸກຄົນເອີຍ. ດົນໆຈຶ່ງໄດ້ກິນເທື່ອເນາະ ເລືອດແປງນີ້ກະເປັນເມນູເດັດເລີຍກະວ່າໄດ້ເນາະທຸກຄົນ. ຕອນນີ້ກະເປັນອັນເດັດເສັດສິ້ນແລ້ວເນາະທຸກຄົນ. ເລືອດແປງຂອງເຮົາກະເສັດແລ້ວ. ບັດນີ້ເຮົາຈະເຮັດຢູ່ສາມຈານເນາະ. ບັດນີ້ກະໄປກິນນຳກັນເດີທຸກຄົນເດີ. ມາໆເດີທຸກຄົນເດີ, ມາກິນເລືອດແປງນຳບ່າວຟອງເດີ. ບ່າວຟອງບໍ່ໄດ້ເຂົ້າປ່ານີ້ກະຈັດເມນູເລືອດແປງໃຫ້ທຸກຄົນໄດ້ເບິ່ງເນາະ. ກ່ອນອື່ນກໍຂໍຂອບໃຈເນາະ ທີ່ມັກເບິ່ງການເຮັດຄລິບໃນບ່າວຟອງເນາະ. ບ່າວຟອງກໍຊິເລີ່ມເຮັດຄລິບນີ້ກໍຕຳໜິຕິຊົມໄດ້ເນາະທຸກຄົນເນາະ. ຫາກໍເລີ່ມເຮັດຄລິບໃໝ່ໆເນາະ, ເຮົາກໍຍັງບໍ່ທັນຮູ້ ບໍ່ທັນຄັກ ບໍ່ທັນຖະໜັດເນາະ. ຖ້າມີຫຍັງຜິດພາດແນວໃດກໍຕຳໜິຕິຊົມຂອງບ່າວມາໄດ້ເນາະທຸກຄົນເນາະ, ໃນໃຕ້ຄອມເມັນເນາະ. ຄອມເມັນນັ້ນນະ ເປັນຈັ່ງໃດເນາະ, ຄອມເມັນໃຫ້ບ່າວຟອງແດ່ວ່າຕຳໜິບ່ອນໃດ ຫຼືວ່າເປັນແນວໃດເນາະ. ບ່າວຟອງກໍເລີ່ມເຮັດຄລິບນີ້ກະ ລອງເບິ່ງວ່າຊິເຮັດ ລອງເບິ່ງວ່າຊິເປັນຈັ່ງໃດເນາະ ຊິຜ່ານຫຼືບໍ່ຜ່ານນະ ຊ່ອງນີ້. ເອົາ ມາເຂົ້າເລື່ອງກັນເດີ. ຕອນນີ້ກະໃກ້ຊິສຸກແລ້ວທຸກຄົນ ປີ້ງຂອງເຮົານີ້ກະ ສ່ວນຢາກໃຫ້ບ່າວຟອງເຮັດເມນູຫຍັງ ຈັດມາເລີຍເດີທຸກຄົນເດີ ບ່າວຟອງຊິຖ່າຍໃຫ້ເບິ່ງໃໝ່ເນາະ. ນີ້ຈະເປັນເມນູປີ້ງ ມື້ນີ້ກະຊິເຮັດປີ້ງ ຫຼືວ່າເຮັດລາບເລືອດເນາະ. ທາງຄົນລາວນິຍົມກິນຫຼາຍເນາະ ເລືອດແປງເປັດ. ຕອນນີ້ກໍເລີ່ມສຸກແລ້ວ ບ່າວຟອງກໍເລີຍມາຫາບ່າວກີ້ ກໍຖາມ ເປັນຈັ່ງໃດເຊຟ ຄັກຢູ່ບໍ່ເຊຟ? ເຊຟເພິ່ນກໍໄດ້ເວົ້າເນາະ ແຊບຫຼາຍ ແຊບຫຼາຍເນາະ. ເອົ້າ ບັດນີ້ກະເລືອດແປງຂອງເຮົາກະໄດ້ຮຽບຮ້ອຍເນາະທຸກຄົນເນາະ. ບັດນີ້ກະເຮົາກະຊິໄດ້ຊີມລອງເບິ່ງ ຄຳແລກຂອງເຂົາ. ອັນນີ້ກະ ໂອ້ ແຊບເນາະທຸກຄົນເນາະ. ເລືອດແປງນີ້ກະດົນໆຈຶ່ງໄດ້ກິນເທື່ອເນາະ. ເມນູເລືອດແປງນີ້ກະເປັນເມນູກັບແກ້ມເນາະ ກັບແກ້ມ ຫຼືວ່າເຮັດເປັນເມນູກິນຫຼິ້ນກິນມ່ວນໄປນຳດຽວນີ້ ໂອ້ ເປັນຕາແຊບເລີຍທຸກຄົນ. ເອົາ ອັນນີ້ກໍຈະເປັນບ່າວກີ້ເນາະ ບ່າວກີ້ເພິ່ນກໍໄດ້ຊີມລອງເບິ່ງ ໂອ້ຍ ແຊບເນາະ. ເຮັດຄຳໃຫຍ່ໆນີ້ ໂອ້ ສຸດຍອດເລີຍ ກັບໃສ່ກະປິອີກໜ້ອຍໜຶ່ງ ວ້າ ສຸດຍອດເລີຍທຸກຄົນ. ເອົາ ວັນນີ້ກະສ່ວນນາຍພານກະລອງຊີມເບິ່ງເນາະ ວ່າຊິແຊບບໍ່. ຊີມເບິ່ງກະ ໂອ້ຍ ເປັນຕາແຊບເລີຍທຸກຄົນເນາະ. ເລືອດແປງນີ້ກະສຸດຍອດເລີຍທຸກຄົນ ເລືອດແປງນີ້. ເວົ້າເຖິງອາຫານການກິນຂອງເຮົານີ້ກະ ໂອ້ ກະສຸດຍອດລະ. ເລືອດແປງນີ້ເປັນອາຫານເມນູທີ່ແບບກັບແກ້ມແບບ ໂອ້ຍ ກິນນີ້ເປັນຕາແຊບອີ່ຫຼີທຸກຄົນເອີຍ. ກັບແກ້ມນີ້ ໂອ້ຍ ສຸດຍອດເລີຍລະ ເລືອດແປງນີ້ນະ. ເອົາໃສ່ຈິບເບຍອີກເບົາໆອີກໜ້ອຍໜຶ່ງນະທຸກຄົນ ໂອ້ຍ ສຸດຍອດເລີຍລະ. ໂອເຄເນາະ ຄລິບນີ້ກະຊິໄດ້ຈົບແລ້ວເນາະ. ຕອນນີ້ກະຫຼັງຈາກກິນເຂົ້າຢາກແລ້ວກະ ອີ່ມ ເປັນຈັ່ງໃດຄັບ? ແຊບ ແຊບ ແຊບຫຼາຍ. ຖືວ່າ ເງິນເຟສເອົາຂອງອອກ ເງິນເຟສອອກແລ້ວກະອອກນ້ອຍກະກິນໄປຕາມນັ້ນທຸກຄົນເນາະ. ເອົາເນາະ ມາຮອດນີ້ກະ ຄລິບນີ້ກະຖືວ່າບໍ່ມີຫຍັງຫຼາຍທຸກຄົນເນາະ. ຂອບໃຈເນາະທີ່ມັກເບິ່ງໃນການເຮັດຄລິບຂອງບ່າວຟອງເນາະ.